ຂ່າວດ່ວນ ຕະລຶງທົ່ວປະເທດລາວ. ໃນວັນທີ 10 ກັນຍາ 2025 ເຈົ້າໜ້າທີ່ປະຈຳດ່ານກວດສາມແຍກບ້ານຫາດງາມ ເມືອງຂອບ ແຂວງໄຊຍະບູລີ ສາມາດສະກັດຈັບເຄືອຂ່າຍຂົນສົ່ງຢາເສບຕິດລາຍໃຫຍ່ໄດ້ສຳເລັດ. ເປົ້າໝາຍແມ່ນລົດບັນທຸກ 12 ລໍ້ ຍີ່ຫໍ້ເຈຟານ ສີນ້ຳຕານ ບໍ່ຕິດປ້າຍທະບຽນ ຂັບອອກຈາກແຂວງບໍ່ແກ້ວ ມຸ່ງໜ້າສູ່ນະຄອນຫຼວງວຽງຈັນ. ເມື່ອເຈົ້າໜ້າທີ່ສົ່ງສັນຍານໃຫ້ຢຸດກວດ, ແຕ່ລົດຄັນນັ້ນບໍ່ໃຫ້ຄວາມຮ່ວມມື ແລະ ພະຍາຍາມຂັບຝ່າດ່ານ. ເຈົ້າໜ້າທີ່ຈຶ່ງໄດ້ໄລ່ຕິດຕາມ ແລະ ປະສານກຳລັງຫຼາຍຝ່າຍເຂົ້າປິດລ້ອມ. ຜົນການກວດຄົ້ນ ພົບຂອງກາງສຸດຕະລຶງ, ຢາບ້າ 64 ເປົາ, ນ້ຳໜັກກວ່າ 1,490 ກິໂລກຣາມ, ລວມທັງໝົດ 12,742,000 ເມັດ. ຜູ້ຕ້ອງຫາທີ່ຖືກຈັບກຸມຄື ທ້າວ ຂົ້ວ ຢາງ ອາຍຸ 28 ປີ, ເປັນຊົນເຜົ່າມົ້ງ, ເຊິ່ງໄດ້ພະຍາຍາມໜີເຂົ້າປ່າຊ້າ ແຕ່ບໍ່ລອດ, ຖືກຈັບກຸມໄດ້. ການສືບສວນເບື້ອງຕົ້ນພົບວ່າ ລົດບັນທຸກຄັນນີ້ຖືກໃຊ້ເພື່ອຂົນສົ່ງຢາບ້າຈາກແຂວງບໍ່ແກ້ວ ໄປສົ່ງໃຫ້ເຄືອຂ່າຍຜູ້ຄ້າລາຍໃຫຍ່ຢູ່ນະຄອນຫຼວງວຽງຈັນ. ນີ້ແມ່ນໜຶ່ງໃນຄະດີຢາເສບຕິດຄັ້ງໃຫຍ່ທີ່ສຸດ ທີ່ຕອກຢ້ຳວ່າພະຍາດຢາເສບຕິດຍັງເປັນເງົາມືດຄຸກຄາມຄວາມໝັ້ນຄົງຂອງປະເທດ. ແຫຼ່ງຂ່າວຈາກສະຖານີວິທະຍຸຊຸມຊົນເມືອງຂອບ.